ໂຕໃດຍັງວ່າງແດ່ສິນ? ຫ້ອງໃດຍັງວ່າງສິນ? ເບີ 8 ເບີ 9 ເນາະ ຍັງວ່າງເນາະ. ຈະມີໂຕນັ້ນ 651 ຕາແມັດ. ໃຜຈະເປັນຜູ້ໂຊກດີ ເອົາເຮັດໃຫ້ພີ່ແມ່ ເພາະວ່າເຮົາຈະພາກສຽງ ໂຕນັ້ນຈະເປັນ 791 ຕາແມັດ 15 ຄູນ 48. ຫົນທາງຈະເປັນຈັ່ງຊີ້ເລີຍ ຫົນທາງຂອງຄົນທີ່ ລະໂຊນໂຕນີ້ນີ້ແມ່ນ ເຮົາຊິຕັ້ງເປັນໂຮງແຮມເນາະ ຈະແມ່ນ 10 ຫຼັງ ແຕ່ລະຫຼັງຈະມີໝ່ອງຈອດລົດ ມີໝ່ອງນັ່ງຫຼິ້ນ ແລ້ວກໍກໍ່ກຳແພງຂັ້ນ ຈະຈົ່ງທາງເຂົ້າໄປນີ້ ເວລາລູກຄ້າໃຊ້ທາງໂຕນີ້ນະ ໃຊ້ທາງໂຕນີ້ກໍລັດເຂົ້າໄປຫັ້ນໄດ້. ຫົນທາງເຮົາຈະພັດທະນາເລື່ອງຫົນທາງ ສອງມາແມ່ນລະບົບລະບາຍນ້ຳອອກສູ່ໄຮ່ນາພຸ້ນລະ ນາທັງເດີນເນາະ ແລ້ວກໍແມ່ນລູກຄ້າເພິ່ນມາເບິ່ງດິນກັບພູທອງຈັນ ແລ້ວກໍນາງຈິງໜ້ອຍ ອັນນີ້ກໍລູກຄ້າເພິ່ນມາຈອງຫ້ອງແຖວ ຈອງເຮືອນພັກ. ແລ້ວມາໂຊນນີ້ ໂຊນນີ້ກໍຍັງມີເປັນເຮືອນໃຫ້ເຊົ່າ. ໂອເຄ ໄປ ເຮົາກໍໃຊ້ໄມ ໄປຫຍັງ ເຮົາເປີດໄມກ່ອນ. ດຽວໃສ່ໄມກ່ອນ ມາ ແລ້ວ ໂອເຄ ໄປທາງນີ້ ໂຕນີ້ຍັງວ່າງນີ້ ເບີ 8 ເບີ 9 ເບີ 10 ຍັງວ່າງ ຫ້ອງ 400,000 ກີບ. ອັນນີ້ເປັນຫ້ອງສຳລັບຄົນທີ່ວ່າຢູ່ແບບໂສດ ຫຼືວ່າຢູ່ແບບຄອບຄົວກໍໄດ້. ຫ້ອງມັນໃຫຍ່ໆ 4 ຄູນ 4 ມີຫ້ອງນ້ຳພ້ອມ. ແລ້ວຫ້ອງແບບຄອບຄົວໂຕນີ້ເນາະ ຈະຫ້ອງຍາວເລີຍ 800,000 ຈະໄປໄດ້ຫ້ອງຍາວ ມີເຮືອນຄົວ ສອງຫ້ອງຕິດກັນເລີຍໂຕນີ້. ແລ້ວຈະມີຮ້ານຂາຍເຄື່ອງເນາະ. ອາໂລ ອາໂລ ຈະມີໂຊນເປັນຮ້ານຂາຍເຄື່ອງຢູ່ທາງນີ້. ເນື່ອງຈະເປັນຮ້ານຂາຍເຄື່ອງ ບາງເທື່ອເຮົາກໍຈະຈັດເປັນຫ້ອງການໄວ້ບໍລິການລູກຄ້າຄືກັນ. ມາທາງນີ້ເລີຍ ຕາກ້ອງເຮົາ ຕາກ້ອງຕ້ອງຮູ້ມຸມກ້ອງ. ເຮົາຍ່າງອວຍຫຼັງຢູ່ບໍ່ໄດ້ເລີຍເນາະ. ມາ ນີ້ ໂຊນນີ້ຈະເປັນໂຊນຫ້ອງຄອບຄົວເນາະ. ເນື່ອງຈາກວ່າ 8 ຄູນ 12 ເນາະ ເອີ້ນວ່າ ບໍ່ແມ່ນ 4 ຄູນ 12 ເວົ້າຜິດ. ແລ້ວກໍໄປທາງນັ້ນບໍ? ໂອເຄ ໄປນີ້ກໍໄດ້. ນີ້ ດິນຫົນທາງສາມເສັ້ນເນາະ ເປັນທາງຄອນກຣີດສອງເສັ້ນ ແລ້ວກໍທາງໂຮຍຫີນເບດຄອດເສັ້ນໜຶ່ງ. ແລະ ໂຊນນີ້ ໂອເຄ ໂຕນີ້ຈະເປັນ ນີ້ ມາ ນີ້ ນີ້ເລີຍ. ໄປມຸມນັ້ນ. ຢືນຢູ່ຫັ້ນແຫຼະ ຢືນຢູ່ໜ້າຕົ້ນ ໜ້າລົດຫັ້ນເລີຍ. ໂອເຄ ນີ້ ໂຕນີ້ລະແມ່ນຈະເປັນສະໄຕລ໌ເປັນເຮືອນ ເປັນເຮືອນມີສອງຫ້ອງນອນເນາະ. ຈະເຮັດເປັນເຮືອນເປັນຮ້ານກໍໄດ້ ຈະເປັນບ່ອນຂາຍເຄື່ອງເນາະ. ຕອນນີ້ເຮົາຈະໃຫ້ເຊົ່າ ຕອນນີ້ປະກາດໃຫ້ເຊົ່າກ່ອນ ລອງເບິ່ງວ່າຈະມີຄົນສົນໃຈເຊົ່າ ມອງເຫັນໂອກາດໃນການທຳຕໍ່ຍອດນຳມັນໄດ້ຫຼືບໍ່ເນາະ. ຖ້າຜູ້ທີ່ມີໄອເດຍໃນການຂາຍ ເຂົາຈະເຮັດເປັນມິນິມາດນ້ອຍໆກໍໄດ້ ມິນິມາດນ້ອຍໆ ເພື່ອຮັບໃຊ້ລູກຄ້າ ຫຼືວ່າຄົນແຖວນີ້. ອັນນີ້ເຮືອນຄົນບັກຫຼາຍ ເປັນມິນິມາດນ້ອຍໆ ແລ້ວກໍຮັບໃຊ້ລູກຄ້າທີ່ມາຢູ່ຫ້ອງແຖວເຮົານີ້ 22 ຫ້ອງນີ້ ຫຼາຍຊີວິດຢູ່ເນາະ. ຫຼັງຈາກນັ້ນເຮົາກໍຈະຕັ້ງຂຶ້ນມານີ້ອີກນີ້ເນາະ ສາມຫຼັງຮຽງກັນນີ້ໄປ. ໂຕນີ້ສາມາດໃຊ້ແອໄດ້ ມີເຄົາເຕີ ມີເຄົາເຕີ ມີຫ້ອງນອນສອງຫ້ອງນອນ ມີຫ້ອງນ້ຳໜຶ່ງຫ້ອງນ້ຳ ນີ້ເຫັນບໍ່? ອັນນີ້ແມ່ນຜູ້ບ່າວໂສດໝົດ ວ່າກັນໄປ. ຜູ້ເວົ້າກໍໂສດຄືກັນ ຜູ້ເວົ້ານີ້ກໍໂສດຄືກັນ. ນີ້ມາເບິ່ງທາງໃນພີ່ນ້ອງເຮົາ ຈະຢູ່ແບບຄອບຄົວກໍໄດ້ເນາະ ແຕ່ວ່າຫ້ອງເປັນຫ້ອງ 4 ຄູນ 4 ເຫັນບໍ່? ນີ້ ຫ້ອງກວ້າງນະ ແລ້ວເປັນຫ້ອງນອນ. ຖ້າເປັນລາຍເດືອນ 2 ລ້ານກີບ ສາມາດເຮັດເປັນຮ້ານຄ້າໄດ້ນີ້ ເຫັນບໍ່? ໃສ່ແກ້ວໃສ່ຫຍັງ. ອັນນີ້ກໍເປັນຫ້ອງນອນອີກຫ້ອງໜຶ່ງ. ເອົາ ໄຟຟ້າຄືບໍ່ຮູ້ ໄຟຕິດນີ້. ຕົວນີ້ໜ້າຈະເປັນຫ້ອງນ້ຳ ໄຟຫ້ອງນ້ຳນີ້ ເຫັນບໍ່? ຕົວນີ້ກໍຖືວ່າ 3 ແມັດ 50 ຄູນ 4 ແມັດ. ອັນນີ້ເປັນຫ້ອງນອນ ນອນໄດ້ຢູ່ສາມຄົນ. ຢູ່ແບບຄອບຄົວສະບາຍ ສະບາຍເລີຍ. ຫ້ອງນ້ຳກໍ ເຮີ້ຍ ໂອ້ ນີ້ ອັນນີ້ຈະເປັນໂຊນຫ້ອງນ້ຳເຮົານີ້ ຫ້ອງນ້ຳ ລະບົບນ້ຳ ລະບົບໄຟ ຖືວ່າຄົບວົງຈອນ. ວ້າວ ໂອ້ ຄັກ. ນີ້ຖືວ່າຄຸ້ມ. ຈະເຮັດເປັນໂຊນຂາຍເຄື່ອງ ຮ້ານມານີມາດ ຮັບໃຊ້ຢູ່ໃກ້ໆນີ້ບໍ່ມີເດ້. ນອກຈາກລູກຄ້າທີ່ມາຢູ່ບ້ານພັກ ຢູ່ຫ້ອງແຖວເຮົາແລ້ວ ຍັງມີພີ່ນ້ອງເຮືອນຄຽງໃກ້ໆກັນນີ້ເນາະ ເພິ່ນເຂົ້າມາຫຼິ້ນຢູ່ ເພາະວ່າເຮົາເປີດເປັນສາທາລະນະ ເດີ່ນກວ້າງ ເຂົ້າມານັ່ງຫຼິ້ນນັ່ງຫົວສະບາຍ ຊື້ເຄື່ອງໃຊ້ສອຍຕ່າງໆສະບາຍ. ສ່ວນນີ້ຈະເປັນເຄົາເຕີເນາະ ແຕ່ງຢູ່ຄົວກິນເນາະ. ໂອເຄ ພີ່ນ້ອງເຮົາ ມັກເງື່ອນໄຂໃດ ມັກໂຕໃດເນາະ ເຮົາຈະພາອອກທາງນີ້ບາດນີ້ ເພາະວ່າທາງນັ້ນມັນຄາ. ໂອ້ ປ່ອງອຽມກໍນ້ອຍໂພດ. ເອົາ ນຳມາຕາກ້ອງເລີຍ. ນີ້ເຫັນບໍ່ເນາະ ແລ້ວກໍຕົວນີ້ຈະເປັນວຽກງານຕິດຕັ້ງປະຕູແກ້ວເນາະ. ວຽກບໍ່ແລ້ວບໍ່ເອົາເງິນ ສາມາດຈ່າຍຜ່ອນໄດ້ 2-3 ປີ ຟຣີດອກເບ້ຍ. ຜູ້ໃດທີ່ຢາກໃຊ້ນະ ຢາກໃຊ້ບໍລິການງານແກ້ວ ງານຫຍັງອີກ ບ່າວຕົ້ນ? ມີງານແກ້ວທຸກຊະນິດ ນັບຕັ້ງແຕ່ອ່າງປາກັດຂຶ້ນໄປເນາະ ມີອ່າງປາກັດ ມີແມ່ນຫຍັງ ແວ່ນຫ້ອງນອນ ແວ່ນຫ້ອງນ້ຳ ແວ່ນເຍືອງໜ້ານີ້ ຈົນຮອດພີ້ແຫຼະ ປະຕູ ອັນນີ້ເຂົາເອີ້ນປະຕູຫຍັງ ປະຕູລາງແວ່ນນະ. ແຕ່ວ່າສາມາດຕິດຕໍ່ຢູ່ທາງແຟນເພຈພໍ່ຄ້າຂາຍດິນໄດ້ ພໍຊິໄດ້ກິນຄ່າຄອມມິດຊັນ 5 ແສນ 6 ແສນນະ. ອັນນັ້ນລະເງິນເຮົາໃຊ້ນະ ເງິນຂາຍດິນຫັ້ນບໍ່ໄດ້ຄ່ອຍໄດ້ໃຊ້ປານໃດ. ເຮົາເປັນຄົນຮັກລູກຮັກເມຍ ມີທຸກກີບທຸກອັດ ເຮົາໃຫ້ເມຍໝົດ ເຮົາບໍ່ເອົານະ. ສູ້ເພື່ອລູກເພື່ອເມຍ ຕ້ອງເປັນດັ່ງຊັ້ນ ລູກຜູ້ຊາຍພີ່ນ້ອງເຮົາ ໄປຕາຍເອົາດາບໜ້າ ຈັ່ງຊັ້ນລະນະ. ຂອບໃຈເດີ ສຳລັບທຸກຊ່ອງທາງທີ່ການຕິດຕາມ ບໍ່ວ່າຈະຢູທູບ ຕິກຕັອກ ແລ້ວກະແຟນເພຈ ທີ່ເຮັດໃຫ້ເຕີບໂຕໄດ້ໃນທຸກວັນນີ້. ກະລືມບຸນລືມຄຸນບໍ່ໄດ້ ເອັຟຊີທຸກຄົນ ຢູ່ໃກ້ຢູ່ໄກ ຢູ່ນອກຢູ່ໃນ ພິເສດເປັນເອັຟຊີຢູ່ທາງຝັ່ງໄທຫຼາຍ ຊ່ວງນີ້ກໍຫຼາຍ ມີແຕ່ສະຫວັດດີຄັບ ຍິນດີດ້ວຍ ໄດ້ຂອບໃຈ ຢູ່ດີມີແຮງ. ດຽວອີກປະມານເດືອນ 8 ເດືອນ 9 ນີ້ແຫຼະ ເດືອນ 8 ຫຼືເດືອນ 9 ຈະພໍ້ກັນອີກນະ ຢູ່ທາງກຸງເທບຄືເກົ່າ. ຂອບໃຈ ຂອບໃຈພີ່ນ້ອງ.